ສະບາຍດີເນາະ ສະບາຍດີ. ມື້ນີ້ເຮົາມາຮຽນກ່ຽວກັບສັດເນາະ ສັດປະເພດຕ່າງໆເນາະ ໃນພາສາຈີນ ແລະ ໃນພາສາລາວວ່າຈັ່ງໃດເນາະ. ເລີ່ມກັນເລີຍເນາະ ຜູ້ໃດຢາກຮູ້ຊື່ສັດອັນນີ້ຮ້ອງຈັ່ງໃດ ຮ້ອງຈັ່ງໃດ ມື້ນີ້ເນາະ ມີທັງໝົດ 50 ປາຍສັດ ເກືອບໝົດເນາະ. ເບິ່ງກັນເລີຍເນາະ ຢາກວ່າສ່ວນໃຫຍ່ເນາະ ສັດສ່ວນໃຫຍ່ມັນຢູ່ໃນນີ້ໝົດເນາະ. ຂົງຫຼົງ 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 ແມ່ນໄດໂນເສົາເນາະ ໄດໂນເສົາ ຊື່ເນາະ ຂົງຫຼົງ ພາສາຈີນວ່າຂົງຫຼົງ ພາສາລາວວ່າໄດໂນເສົາ ຂົງຫຼົງ. ຕໍ່ໄປ ເມົາເຖົາຍິງ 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 ແປວ່ານົກເຄົ້າ ເຊິ່ງເປັນນົກທີ່ຮ້ອງ ໂດຍສະເພາະຍາມໃກ້ຊິນອນເນາະ ຄັນຢູ່ໄຮ່ຢູ່ນານີ້ຕາຢ້ານເລີຍເນາະ. ພາສາຈີນວ່າ ເມົາເຖົາຍິງ ເມົາເຖົາຍິງ. ເບິ່ງຮູບເອົາເນາະ ຜູ້ໃດບໍ່ເຂົ້າໃຈວ່າແມ່ນນົກອີ່ຫຍັງ ເບິ່ງຮູບເອົາ ແປວ່ານົກເຄົ້າເນາະ. ຕໍ່ໄປ ຈິນຫຢູ ຫຢູແມ່ນຫຍັງ? ຫຢູແມ່ນປາເນາະ ຈິນແມ່ນທອງ ເພາະສະນັ້ນ ທອງຄຳຕ່າງໆທີ່ເຮົາໃສ່ໃນມືນີ້ເນາະ ເພາະສະນັ້ນຈຶ່ງແປວ່າ ຈິນຫຢູ ຈຶ່ງແປວ່າປາທອງເນາະ ກໍຄືປາສີເຫຼືອງນັ້ນເອງເນາະ ປາທອງ ປາທອງ ປາຄຳເນາະ ເຮົາຮ້ອງເນາະ ປາສີເຫຼືອງ. ຕໍ່ໄປ ອູກຸຍ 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 ແມ່ນຫຍັງ? ເຕົ່າເນາະ ຕົວເຕົ່າເນາະ ຕົວເຕົ່າ ແລ້ວພາສາຈີນ ອູກຸຍເນາະ ອູກຸຍແມ່ນຕົວເຕົ່າເນາະ ຈື່ໄວ້ເນາະ ຈື່ໄປເນາະ. ໂອເຄ ໜຽວ ໜຽວ ໜຽວແມ່ນຫຍັງ? ນົກ. ຕົວນີ້ໜຽວນີ້ ຄຳວ່າໜຽວນີ້ເປັນນົກທົ່ວໆໄປເນາະ ບໍ່ໄດ້ລະບຸວ່ານົກອີ່ຫຍັງເນາະ ແຕ່ເປັນນົກທົ່ວໆໄປເນາະ ໜຽວ. ໂອເຄ ຂົງເຊ ຜູ້ໃດນີ້ເຄີຍເຫັນເນາະ ຂົງເຊ ຂົງເຊ ແປວ່ານົກຍູງເນາະ. ຕອນຍັງນ້ອຍຢູ່ບ້ານມີເດ້ນົກຍູງເນາະ ແຕ່ວ່າໃຫຍ່ມາແລ້ວເຂົາເຈົ້າຈັບໝົດເນາະ ຈັບ. ພາສາຈີນວ່າ ຂົງເຊ ຂົງເຊ ແປວ່ານົກຍູງເນາະ ນົກຍູງນັ້ນເອງ. ໂອເຄ ນົກຍູງ. ຕໍ່ໄປ ເຫຼົາຍິງ ເຫຼົາຍິງ ເຫຼົາຍິງແມ່ນຫຍັງ? ນົກອິນສີ ນົກອິນສີ ເຫຼົາຍິງ ແປວ່ານົກອິນສີ. ນົກອິນສີໃຫຍ່ເດ້ເນາະ ສາມາດຈັບຮອດເດັກນ້ອຍພຸ້ນເນາະ ໃຫຍ່ອີ່ຫຼີເດ້ເນາະ. ຕໍ່ໄປນົກຫຍັງ? ເຢົາຫຢູ ປາກະເບນ ເຢົາຫຢູ ຫຼາຍຄົນຄືຊິຮູ້ເນາະ. ເຢົາຫຢູ ຫຢູແມ່ນປາເນາະ ເຢົາຫຢູແມ່ນປາກະເບນ. ປາກະເບນແມ່ນຫຍັງ? ໂຕເປັນແຜ່ນ ໂຕໃຫຍ່ໆເນາະ ໂຕໃຫຍ່ໆ ມັນເປັນແຜ່ນໆຈັ່ງຊີ້ເນາະ ຄືກະດົງຫັ້ນນະ ລະປາກະເບນເນາະ ຄືກະດົງຫັ້ນເນາະ. ໂອເຄ ຕໍ່ໄປ ໂຕຫຢູ ໂຕຫຢູ ຄຳວ່າໂຕ ໂຕຕົວນີ້ແປວ່າຊົນ ຊົນກັນ ຫຼືວ່າຕັດ ກັດກັນ ແປອີກຢ່າງໜຶ່ງເນາະ. ເຫັນບໍ່ ເຂົາເວົ້າວ່າໂຕໜິວ ໂຕໜິວແມ່ນຫຍັງ? ງົວຊົນ. ອັນນີ້ໂຕຫຢູແມ່ນປາກັດ ປາທີ່ມັກຕີກັນ ປາທີ່ມັກຕໍ່ສູ້ກັນເນາະ ວ່າງ່າຍໆເນາະ ໂຕຫຢູ ປາກັດ ປານ້ອຍໆ ອັນນັ້ນເນາະ ປາກັດ ແຕ່ມັກຕີກັນເດ້ເນາະ. ຕໍ່ໄປ ຫຢູ ຫຢູ ຈື່ເນາະ ຫຢູ ແປວ່າປາເນາະ ປາທົ່ວໆໄປໃນນ້ຳ ທີ່ຂຽນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຂີດ ຫຢູ ຈື່ເນາະ. ຕໍ່ໄປ ຊາຫຢູ ຊາຫຢູ ບາງຄົນເຄີຍໄດ້ຍິນເນາະ ປາສະຫຼາມເນາະ. ອາດຈະຮູ້ແຕ່ປາສະຫຼາມ ແຕ່ບໍ່ຮູ້ພາສາຈີນແປວ່າຫຍັງເນາະ. ມື້ນີ້ປາສະຫຼາມແປວ່າ ອ່ານວ່າເນາະ ພາສາຈີນເນາະ ຊາຫຢູ ຊາຫຢູ ແປວ່າປາສະຫຼາມນັ້ນເອງເນາະ ປາສະຫຼາມ. ຕໍ່ໄປ ໄຫທຸນ ໄຫທຸນ ໂຕນີ້ເຮົາເຄີຍສອນເທື່ອໜຶ່ງເນາະ ໄຫທຸນ ແມ່ນຫຍັງ? ປາໂລມາເນາະ ປາໂລມາ. ບ້ານເຮົາມີບໍ່ປາໂລມາ? ມີເນາະ. ຢູ່ຄອນພະເພັງພຸ້ນເນາະ ໄຫທຸນ ປາໂລມາ. ຕໍ່ໄປ 魷魚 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 ແປວ່າປາໝຶກ ປາໝຶກເນາະ ແມ່ນປາໝຶກ ປາໝຶກ ຍົວຢູ ແປວ່າປາໝຶກເນາະ ປາໝຶກ ສ່ວນຫຼາຍກໍເປັນປາຢູ່ນ້ຳທະເລພຸ້ນແຫຼະ ປາໝຶກເນາະ ບໍ່ແມ່ນປານ້ຳຈືດເດ້ເນາະ. ຕໍ່ໄປ ຈາງຢູ ຈາງຢູ ຄຳວ່າຈາງກໍເປັນລັກສະນະໃຫຍ່ເນາະ ປາໝຶກຍັກ ເວົ້າງ່າຍໆຊະ ປາໝຶກໃຫຍ່ເນາະ. ເມື່ອກີ້ນີ້ ຍົວຢູ ແມ່ນປາໝຶກທົ່ວໆໄປ ບັດນີ້ປາໝຶກແບບລະບຸ ປາໝຶກຍັກ ປາໝຶກໃຫຍ່ໆ ພາສາຈີນວ່າ ຈາງຢູ ເນາະ ຈາງຢູ ເປັນປາໝຶກໃຫຍ່ ປາໝຶກຍັກ. ຕໍ່ໄປ ຢາເນາະ ຢາ ຢາແມ່ນຫຍັງ? ເປັດ ໃຜໄດ້ມັກກິນເປັດເນາະ ຢາ ແປວ່າເປັດນັ້ນເອງເນາະ. ຕໍ່ໄປ ຈິງ ຈິງ ຈິງແມ່ນປາວານ ປາວານເປັນປາທີ່ໃຫຍ່ທີ່ສຸດຢູ່ໃນມະຫາສະໝຸດເນາະ ມະຫາສະໝຸດ ແລະ ທະເລ ເປັນປາທີ່ໃຫຍ່ທີ່ສຸດເນາະ ໃຫຍ່ຮອດ 40-50 ໂຕນພຸ້ນນະ ໂຕໃຫຍ່ເນາະ. ແຕ່ວ່າປານີ້ກິນປານ້ອຍກັບກິນພືດເນາະ ສ່ວນຫຼາຍບໍ່ກິນຊີ້ນ ບໍ່ຄ່ອຍມັກກິນຊີ້ນ ສ່ວນຫຼາຍກິນພືດເນາະ. ໂອ້ ຄັນປາໃຫຍ່ປານນີ້ກິນຊີ້ນນີ້ ເບິດແລ້ວ ປາໃນທະເລດັບໝົດລະ. ໂອເຄ ຕໍ່ໄປ 水雉 ແມ່ນຫຍັງເນາະ? ຜູ້ໃດເຄີຍເຫັນເນາະ? 水雉 ຕົວປີງເນາະ ຕົວປີງ. ບາງຄົນກໍຢ້ານເນາະ ບາງຄົນກໍບໍ່ຢ້ານ. ຂ້າພະເຈົ້າກໍຢ້ານແດ່ບໍ່ແນ່ ຢ້ານແດ່ບໍ່ແນ່. ໂອເຄ ຕໍ່ໄປ ອູກົງ ອູກົງ ຂີ້ເຂັບ. ໂອ້ ຕອດເຈັບໄດ໋ນີ້ນະ ອູກົງ ຂີ້ເຂັບເນາະ ອູກົງ ຂີ້ເຂັບເນາະ ຈື່ເນາະ. ຕໍ່ໄປ ຊານ ຊານ ຊານແມ່ນຫຍັງ? ຈັກຈັ່ນເນາະ ຊິກາດາ ຊິກາດາ ຈັກຈັ່ນເນາະ ຊານ ຊານ. ໂອເຄ ຕໍ່ໄປ ຊິງຖິງ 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 ແປວ່າແມງປໍເນາະ ແມງປໍ ຫຼືວ່າບາງບ່ອນກໍຮ້ອງແມງກະບີ້ ແມງກະບີ້ ຫຼືແມງປໍ ໂຕນີ້ແຫຼະເນາະ ຊິງຖິງ. ຕໍ່ໄປ ຫວງເຟິງ ຫວງເຟິງ ແມ່ນໂຕຕໍ່ເນາະ ໂຕຕໍ່ໃຫຍ່ໆເນາະ ຫວງເຟິງ ຫວງແມ່ນສີເຫຼືອງເນາະ ເຟິງໂຕນີ້ເປັນໂຕມິມ ຫຼືວ່າໂຕເຟິງຫັ້ນແຫຼະ ຮ້ອງບ້ານເຮົາເນາະ ຫັ້ນແຫຼະ ຫວງເຟິງກໍແມ່ນໂຕຕໍ່ໂຕໃຫຍ່ເນາະ. ຕໍ່ໄປ ເຫັນບໍ່ ໝີ່ເຟິງ ໝີ່ເຟິງກໍແມ່ນໂຕເຟິງ ໂຕເຟິງນີ້ເນາະ ເພິງນີ້ເນາະ ໂຕເພິງ ເຟິງ ໝີ່ເຟິງ ແປວ່າເພິງເນາະ ໂຕເພິງ ສຳນຽງເນາະ ສຳນຽງ. ຕໍ່ໄປ ຊາງຢິງ ຊາງຢິງ ແປວ່າແມງວັນເນາະ ຫຼື butterfly ນັ້ນເອງເນາະ fly butterfly ແມງວັນ ຊາງຢິງເນາະ ຫຼາຍຄົນເຄີຍເຫັນເນາະ ໂດຍສະເພາະບ່ອນໃດກິນເຂົ້າກິນນ້ຳນີ້ເຕັມແຕ່ແມງວັນເນາະ ຊາງຢິງ. ຕໍ່ໄປ ວົວໜິວ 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 ຄຳວ່າໜິວແມ່ນໂຕງົວເນາະ ວົວໂຕນີ້ຈະແປວ່າເປັນເຮືອນກໍແມ່ນ ຫຼືເປັນບ່ອນຮ້ອງ ເປັນບ່ອນຢູ່ເນາະ ວົວໜິວກໍແປວ່າຫອຍທາກ ແມ່ນຫອຍໂຕນີ້ ຫອຍໂຕມັນເຫຼືອເນາະ ຫອຍໂຕນີ້ ຫອຍທາກ. ຕໍ່ໄປ ປາອີ ປາອີ ຫຼືວ່າໝາອີ ໂຕໝາອີແມ່ນສ່ວນຫຼາຍເປັນສີດຳ ບັດນີ້ປາອີ ປາອີແມ່ນເປັນມົດ ຫຼືວ່າເປັນປວກເນາະ ປວກ ເຫັນບໍ່ ໂຕປວກຈະເຫັນສີຂາວ ເພາະສະນັ້ນເຂົາຈຶ່ງຮ້ອງປາອີ ແປວ່າປວກ ເວົ້າງ່າຍໆເນາະ ປວກ ເພາະວ່າໂຕມັນເປັນໂຕສີຂາວໆຈັ່ງຊີ້ເນາະ ປວກ ສ່ວນຫຼາຍຢູ່ຕາມປວກຕ່າງໆເນາະ. ຕໍ່ໄປ ລູ ລູ ໂຕກວາງເນາະ ໂຕກວາງ ລູແມ່ນໂຕກວາງ. ຕໍ່ໄປ ປຽນຝູ ຫຼາຍຄົນສົນໃຈຄຳສັບນີ້ຍ້ອນຫຍັງ? ຕົ້ນເຫດຂອງການລະບາດຢູ່ຈີນກໍຄື ບາງຄົນກໍວ່າ ເຂົາວ່າ ຕົ້ນເຫດມາຈາກອັນນີ້ເນາະ ມາຈາກໂຕເຈຍນີ້ເນາະ ປຽນຟູນີ້ເນາະ ຕົ້ນເຫດ. ແຕ່ດຽວນີ້ເຂົາກຳລັງສຶກສາຄົ້ນຄວ້າ ບໍ່ຮູ້ວ່າແມ່ນ 100 ສ່ວນ 100 ບໍ່ເນາະ. ຕໍ່ໄປ 火鸡 火ແມ່ນໄຟ 鸡ແມ່ນໄກ່ ມື້ນີ້ 火鸡ແມ່ນໄກ່ງວງ turkey ໄກ່ງວງ. ເປັນຫຍັງຈຶ່ງວ່າ 火鸡? ອັນນີ້ທາງຮ່ວມອັນນີ້ເນາະ ມັນເປັນຮ່ອນ ຄືໄຟເນາະ ເປັນຮ່ອນ ອັນນັ້ນແຫຼະ ເຂົາຕັ້ງຊື່ 火鸡ເນາະ ເປັນໄກ່ງວງ. ໂອເຄ ລາຄາແພງໃດ໋ ໄກ່ງວງເນາະ ລາຄາແພງນະ ແຊບອີກ. ຕໍ່ໄປ 袋鼠 ເຮົາເວົ້າແລ້ວ 鼠 ເຮົາເຄີຍຮຽນເນາະ 鼠ແມ່ນຫຍັງ? ໂຕ ຄັນ 鼠ໂຕດຽວນີ້ແປວ່າໂຕໜູເນາະ. ບັດນີ້ 袋鼠 ຈິງໂຈ້ ຫຼືວ່າໜູຖົງ ເວົ້າງ່າຍໆເປັນໜູຖົງ ໜູຖົງ ສ່ວນຫຼາຍແມ່ນສັດຢູ່ທະເລຊາຍພຸ້ນເນາະ ໜູຖົງນີ້ເນາະ. ຕໍ່ໄປ 松鼠 松鼠 ແປວ່າກະຮອກ ບັດນີ້ເນາະ ຮອກ ຫຼືວ່າກະຮອກເນາະ 松鼠 ຮອກ ຫຼືວ່າກະຮອກ. ໂອເຄ 兔子 兔子 子 ໂຕນີ້ອ່ານ 子 兔子 兔子 ແປວ່າກະຕ່າຍ 兔子ແປວ່າກະຕ່າຍ. ໂອເຄ ຕໍ່ໄປ 鸡 ເຫັນບໍ່? 鸡 鸡ແມ່ນໄກ່ເນາະ ອັນນີ້ເຫັນແຕ່ຫົວເນາະ ໂຕໄປໃສແລ້ວເນາະ. 鸡 鸡ແປວ່າໄກ່ເນາະ ໂຕໄກ່ນັ້ນເອງ. ໂອເຄ ຕໍ່ໄປ 牦牛 牦牛 牦牛ສ່ວນຫຼາຍຈະເປັນງົວສີແດງໆເນາະ ບໍ່ແມ່ນຄວາຍເນາະ. ຄັນຄວາຍແມ່ນ 水牛 ບັດນີ້ 牦牛ແມ່ນງົວ ງົວທົ່ວໆໄປເນາະ ໂຕເປັນສີແດງເນາະ. ຕໍ່ໄປ 鳄鱼 鳄鱼 鱼ແມ່ນຫຍັງ? 鱼ແມ່ນປາເນາະ. ບັດນີ້ 鳄鱼 ບັດນີ້ແປວ່າແຂ້ ຫຼືຈໍລະເຂ້ນັ້ນເອງ ໂຕແຂ້ນີ້ເນາະ. 鳄鱼 ພາສາຈີນຮ້ອງວ່າ 鳄鱼 ໂຕແຂ້ເນາະ. ໂອເຄ ຕໍ່ໄປ 蜥蜴 蜥蜴ແມ່ນຫຍັງ? ຈີ່ຈຽມ ຈີ່ຈຽມນີ້ເປັນສັດທີ່ຫຼາຍທີ່ສຸດ ຢູ່ໃນເຮືອນ ຢູ່ໃນຊານເນາະ ຫຼາຍທີ່ສຸດເນາະ. ຢູ່ໃສກໍເກືອບທຸກມຸມທຸກແຈເຫັນມັນເບິດເນາະ. 蜥蜴ແປວ່າຈີ່ຈຽມເນາະ ຈີ່ຈຽມ 蜥蜴. ໂອເຄ 羊 羊 ແກະ ຫຼືວ່າໂຕແກະ. ແບ້ນີ້ເຂົາກໍຮ້ອງ 羊ເດ້ເນາະ ແບ້ນີ້ເຂົາກໍຮ້ອງ 羊ຄືກັນເນາະ. ເພາະສະນັ້ນເປັນແກະເປັນແບ້ກໍ 羊ເໝືອນກັນ ເພາະຄືກັນເປະເນາະ. ບັດນີ້ 飞 飞ແປວ່າບິນເນາະ. ອັນນີ້ຈະແປບິນເດີ ບໍ່ໄດ້ແມ່ນແປນົກເດ້ເນາະ ບິນ. ແຕ່ວ່າພວກທີ່ບິນກໍສ່ວນຫຼາຍກໍເປັນນົກ ກໍເລີຍເອົາຮູບນົກມາໃສ່ ນັ້ນແຫຼະ. 飞 飞ແປວ່າບິນ. ໂອເຄ ຕໍ່ໄປ 马 马ກໍແມ່ນໂຕມ້າເນາະ ໂຕມ້າ ພາສາລາວໂຕມ້າ ພາສາຈີນວ່າ 马 马ກໍຄືໂຕນີ້ເນາະ ໂຕມ້ານີ້ເນາະ. ຕໍ່ໄປ 象 ຫຼືເຂົາເຈົ້າຮ້ອງວ່າ 大象 ໃສ່ 大ທາງໜ້າກໍໄດ້ 大象 ໃສ່ 大象ກໍໄດ້ ແປວ່າຊ້າງ ຊ້າງ ໂຕຊ້າງນີ້ເນາະ ຊ້າງນີ້ແຫຼະ ແລ້ວ 大象. ໂອເຄ ຖັດໄປ 貓 貓ແມ່ນຫຍັງ? ໂຕແມວເນາະ ແມວ. ອັນນີ້ກໍເປັນລັກສະນະເປັນສັດລ້ຽງເນາະ ໂຕແມວເນາະ ເປັນສັດລ້ຽງ. ຕໍ່ໄປ 豬 豬ແມ່ນໂຕໝູເນາະ ໂຕໝູ 豬 豬 ໂຕໝູເນາະ ໜ້າຮັກເນາະ ນ້ອຍໆນີ້ໜ້າຮັກ. ຕໍ່ໄປ 猴子 猴子 猴子ແມ່ນຫຍັງ? ໂຕລີງ ໂຕລີງນັ້ນເອງເນາະ 猴子 ໂຕລີງ. ຕໍ່ໄປ 青蛙 青蛙 青蛙ແມ່ນຫຍັງ? ໂຕກົບ ໂຕກົບ ອອກ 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 ອອກໆ ອອກໆ ເນາະ. 青蛙 ແປວ່າກົບເນາະ. ໂອເຄເນາະ. ຕໍ່ໄປ ເຊຍ ໂຕນີ້ອ່ານວ່າເຊຍ ມັນອ່ານເຊຍເນາະ ເຊຍ ຫຼືອ່ານ 鞋子 鞋子 ໃສ່ 子 ທາງຫຼັງກໍໄດ້ 鞋子 ຫຼືວ່າ ເຊຍ ກຸ້ງ ຫຼືວ່າຕົກກຸ້ງນັ້ນເອງເນາະ. ເຊຍແມ່ນກຸ້ງ ຫຼືວ່າຕົກກຸ້ງນັ້ນເອງ. ໂອເຄ ຕໍ່ໄປມີຫຍັງ? 水牛 ເຫັນບໍ່? 水牛 ອັນນີ້ແຫຼະວ່າ 水牛 ແມ່ນຫຍັງ? ຕົວຄວາຍເນາະ ຕົວຄວາຍ. 水牛 ຕົວຄວາຍ ບ້ານເຮົາຮ້ອງວ່າຄວາຍ ພາສາຈີນວ່າ 水牛. ເປັນຫຍັງຈຶ່ງຮ້ອງ 水牛? ເພາະວ່າຄວາຍມັນມັກອາບນ້ຳເນາະ ມັກອາບນ້ຳ ມັກຫຼິ້ນຂີ້ຕອກຂີ້ຕົມ ສ່ວນຫຼາຍມັກຫຼິ້ນຢູ່ໃນນ້ຳ ຫັ້ນແຫຼະ ເຮົາຮ້ອງ 水牛. ຕໍ່ໄປ ເສືອ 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 ເສືອແມ່ນຫຍັງ? ງູເນາະ ຕົວງູເນາະ ເສືອ ເສືອ ຕົວງູ ແມ່ນຕົວເສືອເຮົາໄດ໋ເນາະ ເສືອ ແປວ່າຕົວງູ. ຕໍ່ໄປ ຜັງເຊຍ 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 ແປວ່າ ກະປູ ກະປູ ຜັງເຊຍ ກະປູ ຫຼືວ່າປູນັ້ນເອງເນາະ ກະປູໄດ້ກິນເນາະ. ອັນນີ້ແມ່ນ 50 ສັດເນາະ ທີ່ພົບເຫັນຕະຫຼອດເນາະ ມາສອນໃຫ້ທຸກຄົນໄດ້ຮູ້ເນາະ. ຂໍຂອບໃຈ.